ບ່ງຊ່ອຍເນາະ. ເຮົານະເວົ້ານຳເລື່ອງທຳນຳອີ່ແມ່ແລ້ວ ວ່າຊິຊ່ອຍມັນຫັ້ນນະ ແຕ່ວ່າຄືວ່າເຮົາໄດ້ຍິນມັນເວົ້າແນວນີ້ ເຮົາກະ ມັນມີຄວາມໝາຍສຳລັບເຮົາແລ້ວ ໃນເມື່ອວ່າເຮົາໄດ້ຍິນນ້ອງເຮົາເວົ້າແນວນີ້ຫັ້ນນະ. ເຮົາລະຜິດຫວັງ. ອັນນີ້ເຮົາແມ່ສົມໂອເດີ ເຮົາເປັນຄົນສັດຊື່ ແລະເຮົາເວົ້າຄຳໃດນີ້ ຖ້າວ່າເຮົາເປັນຄົນຕົວະຕົ້ມນີ້ ໃຫ້ເຮົານີ້ສ້າງບໍ່ລຸກບໍ່ຂຶ້ນ. ແລະເຮົາມານີ້ ເຮົາກໍເຂົ້າໃຈແລ້ວ ເຮົາມາສອງສາມມື້ ເປັນຫຍັງຄືມາໂທຂໍເງິນນຳເຮົາວ່າ ເອື້ອຍໆ ໜ້າຈໍໂທລະສັບເຮົາມັນລາຍ ເຮົາຢາກປ່ຽນໜ້າຈໍໂທລະສັບວ່າ ຂໍເງິນແດ່. ເຮົາມາເຮັດເງິນເດືອນນະ ເຮົາບໍ່ໄດ້ແມ່ນມາຜະລິດເງິນໃດ. ສາທຸ ຝາກບອກມາແດ່ເດີ ຢ່າຈອງເວນຈອງກຳເຮົາຊະ ທຸກສິ່ງທຸກຢ່າງທີ່ເຮົາເຮັດໃຫ້ ເຮົາກໍບໍ່ໄດ້ສິ່ງຕອບແທນທີ່ເຮົາເຄີຍອາໄສ ຫຼືວ່າເຮົາເຄີຍເພິ່ງບາລະມີ ມັນກໍໃຫ້ມັນຈົບເທົ່ານັ້ນແຫຼະ. ເຄື່ອງຂອງເຮົາໂຕໃດເຮົາຫາຂຶ້ນໄປໃນເຮືອນ ມັນບໍ່ຕ້ອງການ ແລ້ວກໍເກັບຖິ້ມໂລດເອື້ອຍ ຢ່າໄປສໍ້ລູກເຮົາພໍ. ໂດຍ ຊັ້ນແຫຼະ ສົ່ງຂ່າວດອກ. ຫຼາຍບ່ອນຫຼາຍທີ່ ໄປເຮັດວຽກເຮັດງານກໍຄືເວົ້າຫັ້ນແຫຼະ ຄືຂ້ອຍເວົ້າຫັ້ນແຫຼະ ຖ້າເຈົ້າຈື່ຄຳຂ້ອຍບອກຂ້ອຍແນະນຳ ເຈົ້າກໍຊິດີຂຶ້ນແຫຼະ ຊີວິດເຈົ້າປ່ຽນແປງອີ່ຫຍັງກໍໄດ້. ເປັນກຳລັງໃຈໃຫ້ເດີ ເຮົານຶກເຫັນຕະຫຼອດ ຄິດເຫັນຕະຫຼອດ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເດີເນາະ ພີ່ນ້ອງເອີຍ. ພົບພໍ້ກັນຍາມຄ່ຳໆເນາະ ພີ່ນ້ອງເນາະ. ຕອນນີ້ກໍ 4 ໂມງ 25 ນາທີເນາະ ພີ່ນ້ອງເນາະ. ພົບພໍ້ກັບສາວນວນຢູ່ເຮືອນຢູ່ຊານເນາະ ພີ່ນ້ອງເອີຍ. ລະຫວ່າງທາງສາວນວນມາແຕ່ທຸລະ ຫຼືວ່າມາແຕ່ວຽກເນາະ ຢູ່ໆ ທາງແມ່ນ້ອງສົມໂອເພິ່ນກະໂທມາຫາທາງສາວນວນ ພີ່ນ້ອງເອີຍ. ແຕ່ບໍ່ຮູ້ເນາະວ່າທາງແມ່ນ້ອງສົມໂອເພິ່ນມີເລື່ອງຫຍັງ ເພາະວ່າທາງສາວນວນກະຮັບຢູ່ປາກທາງ ຫຼືວ່າທາງໃຫຍ່ ຢູ່ຖະໜົນໃຫຍ່ພຸ້ນລະເນາະ. ກະມັນຊິມີສຽງລົບກວນລົດລາງປາປີກແບບຜ່ານໄປຜ່ານມາແຫຼະ ທາງສາວນວນກະເລີຍບອກທາງເອື້ອຍເພິ່ນວ່າເນາະ ເອົາໄວ້ຮອດບ້ານດຽວໂທຫາເນາະ ເພາະວ່າທາງສາວນວນກໍບໍ່ໄດ້ຍິນຫັ້ນແຫຼະພີ່ນ້ອງເອີຍ. ແຕ່ບໍ່ຮູ້ວ່າທາງເອື້ອຍເພິ່ນມີວຽກຫຍັງເນາະ. ຈັ່ງໃດກໍທາງສາວນວນກໍໄປໂທ ຫຼືວ່າໄປໂອ້ໄປລົມເພິ່ນກ່ອນເນາະພີ່ນ້ອງເນາະ ຖາມໄຖ່ເພິ່ນກ່ອນວ່າເພິ່ນມີວຽກຫຍັງພີ່ນ້ອງເອີຍ. ຈັ່ງໃດກໍມາລຸ້ນນຳກັນເນາະວ່າເພິ່ນມີວຽກຫຍັງ. ໂດຍ ສະບາຍດີແມ່ນ້ອງສົມໂອ. ສະບາຍດີ. ໂດຍ ແນວໃດຂ້ອຍບໍ່ໄດ້ຍິນສຽງເຈົ້າ ຄວາມຢູ່ທາງຫະ. ໂອ້ ເຮົາເບິ່ງຄລິບຫັ້ນນະ ນ້ອງເຮົາຄືເວົ້າແນວນັ້ນເນາະ ເປັນແນວໃດເນາະ ໃນຈິດໃນໃຈເນາະ. ລາວປ່ວງ ແຮງເນາະ ປ່ວງແຮງນະ ເຈົ້າບໍ່ຕ້ອງຖືສາລາວເດີ ລາວປ່ວງແຮງ. ຂ້ອຍກໍບໍ່ຈັກຄວາມຊິຕ້ານລາວ ຂ້ອຍວ່າ ເອົ້າ ຕອນຢູ່ກັບລາວນະ ເປັນຫຍັງເຈົ້າບໍ່ເວົ້າ ບໍ່ພໍໃຈຫຍັງ ເປັນຫຍັງເຈົ້າບໍ່ເວົ້າ ຂ້ອຍເວົ້າຊີ້ເນາະ ກັບສາວໂມນະ. ແລ້ວລາວເວົ້າວ່າບໍ່ກ້າເວົ້າ ລາວວ່າ ປ່ອຍໃຫ້ເຈົ້າເວົ້າຄົນດຽວ ລາວວ່າ. ໂດຍ ອັນນີ້ແມ່ເຮົາກໍຟັງນຳເດີນີ້ ແມ່ເຮົານີ້ຟັງນຳແຫຼະ ລາວກໍບໍ່ຢາກຄັກຫັ້ນນະ. ອີ່ແມ່ກໍສະບາຍດີ. ໂອ້ຍ ລາວກໍຄ້າຍແບບ ຈັກແນວໃດນະ ມື້ວານນີ້ຫະ ມື້ວານນີ້ບອກຂ້ອຍໄປ ແມ່ນແຫຼະ ມື້ວານນີ້. ເຈົ້າ ຈິງໆນະ ເລື່ອງລາວເຮົານະຊິແບ່ງຊ່ອຍເນາະ. ເຮົານະເວົ້ານຳເລື່ອງທຳນຳອີ່ແມ່ແລ້ວ ວ່າຊິຊ່ອຍມັນຫັ້ນນະ ແຕ່ວ່າຄືວ່າເຮົາໄດ້ຍິນມັນເວົ້າແນວນີ້ ເຮົາກໍ ລາວນັ້ນ ເອື້ອຍ ເລື່ອງເຮົາໂຕໃດທີ່ວ່າມັນຢາກໃຫ້ສົ່ງໄປເກັບເອົາ ຂໍສອນນຳລູກເຮົາໄດ້ບໍ່? ແມ່ນໆ ຂ້ອຍວ່າຊິເຂົ້າໄປຢູ່ເຂົ້າອີກຮອບໜຶ່ງ ແລ້ວຂ້ອຍຊິເອົາເຄື່ອງເຈົ້ານະໄປໄວ້ຢູ່ບ້ານສົມໂອ. ຂ້ອຍກໍວ່າຊິໂທບອກເຈົ້າຢູ່ນີ້ນະ ເພາະວ່າຂ້ອຍໄດ້ຍິນນຳລາວເວົ້າເມື່ອວານນີ້ເນາະ. ລາວກໍວ່າຢາກເອົາເສື້ອຜ້າແພເຈົ້ານີ້ໃຫ້ອອກ ຂ້ອຍລະວ່າ ເອົ້າ ຄືວ່າແມ່ນ້ອງສົມໂອລາວເກັບເມືອເບິດແລ້ວ ຍັງບໍ່ເບິດບໍ່? ຍັງວ່າ. ຂ້ອຍກໍເລີຍບອກລາວຂຶ້ນໄປແລ້ວ ກໍມື້ນັ້ນນະ ມື້ວານນີ້. ໂດຍ ເຮົາເບິ່ງແລ້ວ ແຕ່ວ່າຄຳວ່າເຄື່ອງຕົວໃດມັນຍັງຫັ້ນນະ ເຄື່ອງເຮົານະບໍ່ສໍ້ຊົນ ລູກເຮົາກໍຢ່າ ມີແຕ່ວ່າມັນບໍ່ມັກແລ້ວໃຫ້ມັນເກັບລົງຖິ້ມເຄື່ອງເຮົານະ. ໂອ້ ມັນກໍບໍ່ໄດ້ງາມປານໃດຕິ ມັນບໍ່ໄດ້ດີຕິ? ເພິ່ນມີຄວາມໝາຍສຳລັບເຮົາແລ້ວ ໃນເມື່ອວ່າເຮົາໄດ້ຍິນນ້ອງເຮົາເວົ້າໃນນີ້ຫັ້ນນະ ເຮົາລະຜິດຫວັງ. ມີແຕ່ວ່າ ທີ່ວ່າ ໄອ້ນວນ ກະໂປງກະເປົາອີ່ຫຍັງທຸກຢ່າງທີ່ມັນເວົ້າມາ ມັນມາແຕ່ໃສ? ຫຼືວ່າເຄື່ອງທີ່ກະເປົາສາກໃນເທິງເຮືອນທີ່ເຮົາຈູດຖິ້ມຫັ້ນບໍ່? ບໍ່ຮູ້ເດ້ ຂ້ອຍບໍ່ຮູ້. ຂ້ອຍຍັງເວົ້າຢູ່ວ່າ ເອົ້າ ແມ່ສົມໂອລາວໄປເອົາຕອນໃດ? ລາວກະກະເປົາຂາດ ລາວເອົາໄປຫັ້ນ ລາວຈົນໄປຊື້ໃໝ່ວ່າ ຂ້ອຍກໍເວົ້າຢູ່ວານນີ້. ແລ້ວລາວວ່າ ບໍ່ ເຈົ້າມີເຈົ້າບໍ່ຮູ້ນຳຂ້ອຍ ລາວວ່າຊະ ອັນນັ້ນຂ້ອຍບໍ່ຮູ້ນຳຊຸມເຈົ້າ ອັນນະວ່າ. ອັນນີ້ເຮົາແມ່ສົມໂອເດີ ເຮົາເປັນຄົນສັດຊື່ ແລະເຮົາເວົ້າຄຳໃດນີ້ ຖ້າວ່າເຮົາເປັນຄົນຕົວະຕົ້ມນີ້ ໃຫ້ເຮົານີ້ສ້າງບໍ່ລຸກບໍ່ຂຶ້ນ ແລ້ວກະບອກນ້ອງ ບໍ່ຈອງເວນຈອງກຳເຮົາກະຢ່າ ເຄື່ອງຂອງບໍ່ຕ້ອງໄປສໍ້ລູກເຮົາດອກ ເກັບຖິ້ມໂລດ. ນັ້ນແຫຼະ ຂ້ອຍວ່າຊິໂທຖາມເຈົ້າຢູ່ເລື່ອງເສື້ອຜ້າໜ້າແພ ວ່າເຈົ້າຊິເຮັດແນວໃດວ່າ ຂ້ອຍກໍໄດ້ຍິນສາວໂມລາວວ່າໃຫ້ເກັບອອກຫັ້ນແຫຼະ ຂ້ອຍລະວ່າ ເອົ້າ ເຈົ້າຄືນີ້ນັ້ນແຫຼະ ຂ້ອຍກໍບອກລາວຫຼັງຄລິບ ລາວກໍບໍ່ສົນ ລາວກໍຂຶ້ນໄປນອນເສີຍ ກໍເລີຍຢ່າ ແຕ່ຂ້ອຍກໍເລີຍລົງມາເມື່ອວານນີ້ນະ ເພາະວ່າຂ້ອຍໄປຖາມເລື່ອງອັນນັ້ນແຫຼະ. ເຮົາຈຶ່ງບໍ່ຢາກເວົ້າ ບໍ່ຢາກມີສັນຍານເນາະ. ເປັນນຳເຈົ້າເປີດຄລິບເປີດກ້ອງແມ່ສົມໂອຍ. ຮະ? ເປັນນຳເຈົ້າເປີດກ້ອງ ອັນໄປປິດກ້ອງໂລດ ມັນບໍ່ມີສັນຍານນີ້ນະ ບໍ່ໄດ້ຍິນສຽງເຈົ້າ. ເອົາປິດກ້ອງມັນບໍ່ຫຼຸດ ບໍ່ຫຼຸດສັນຍານ. ໂອເຄ ໂດຍ ໂດຍ. ໂດຍ ໄດ້ຍິນແລ້ວ. ໂອເຄ ບາດນີ້ຊັດແຈ້ວບາດນີ້. ໂອ້ ຄົງມັນແບບເຮືອນມັນຕຶກໆ ຫັ້ນນະ ແບບມັນແອອັດນະ. ໂອ້ ຖືວ່າສິ່ງທີ່ທາງສາວໂມເວົ້ານີ້ ມັນບໍ່ແມ່ນຄວາມຈິງເນາະ. ໂອ້ຍ ເຈົ້າກໍເບິ່ງເຮົາແດ່ ເຮົາຊິໄປເຮັດແນວນັ້ນໄດ້ແນວໃດ? ທຸກສິ່ງທຸກຢ່າງເຈົ້າກໍເຫັນຢູ່ການກະທຳ ເຮົາໄປຢູ່ນຳມັນ ເຮົາເລີຍເຮັດເກັ່ງມັນຊ້ຳ ທັງໆທີ່ເຮົານີ້ເມື່ອຍໃດ໋. ຂ້ອຍນະຮູ້ ຂ້ອຍນະຮູ້ຢູ່ແລ້ວແມ່ນ້ອງຈຸມໂບ ຂ້ອຍເຫັນລຳເທື່ອຂ້ອຍກໍຮູ້ ແຕ່ວ່າຂ້ອຍກໍບໍ່ໄດ້ນັ້ນດອກ ລາວເວົ້ານະ ຂ້ອຍຄິດວ່າລາວນັ້ນ ຈັກແນວໃດນະ ເຈົ້າເບິ່ງກວ່າອັນຕາລາວມື້ວານນີ້ໃນຄລິບຫັ້ນນະ ເຈົ້າເບິ່ງຕາລາວຢູ່ມື້ວານນີ້ນະ. ນັ້ນແຫຼະ ກໍຂອບນັ້ນແຫຼະ ເຮົາເວົ້າບາງທີມັນບໍ່ຟັງ ເຮົາກໍຍ້ອນຕາມັນແບບນັ້ນແຫຼະ. ໂອ້ ມັນເປັນຄົນແບບວ່າມີແຕ່ໄປສ່ວນຕົວເອື້ອຍ. ມັນກໍຢ່າລາວ ປ່ອຍລາວໄປ ຂ້ອຍກໍເຕືອນລາວແລ້ວ ຂ້ອຍວ່າ ຖ້າເຈົ້າອັນຂາຍຕົນຂາຍໂຕນັ້ນ ຖ້າເຈົ້າເປັນນີ້ເປັນຫັ້ນມາ ມັນອັນຕະລາຍເດ້ ຂ້ອຍເວົ້າບອກລາວແລ້ວ ເຮົາກໍຫວັງດີ ບໍ່ແມ່ນນີ້ນັ້ນດອກເນາະ ແມ່ນເຮົາກໍຊິຫວັງປະໂຫຍດອີ່ຫຍັງຫັ້ນນະ ກໍຫວັງດີ ເຮົາມາແນະນຳຫາ ບໍ່ແມ່ນນີ້ນັ້ນດອກ ລາວກໍເລື່ອງຂອງລາວປ່ອຍໄປ ມີແຕ່ວ່າ ແຕ່ວ່າເຮົາກໍບໍ່ມັກປານໃດ ແບບບາງສິ່ງບາງຢ່າງແນ່ ຄືລົດເພມື້ສຸດທ້າຍເນາະ ໄປຈອດໄປຜາກເນາະ ແຕ່ວ່າມື້ນັ້ນມັນກໍໄປນອນນຳພໍ່ແອ້ງໃດ ແລ້ວມັນໄລ່ເຮົານະໄປນອນຢູ່ໝ່ອງອື່ນ ແລ້ວເຮົາຂ້າມໄປນອນທາງນັ້ນ ເຈົ້າເຫັນບໍ່ ຮ້ານປີ້ງເອັນ ຮ້ານປີ້ງເອັນ ບໍ່ຮູ້ແລ້ວເຮີ້ຍ. ທາງໄປໝ່ອງພໍ່ແອ້ງລາວຍາມຫັ້ນນະ. ໂອ້ ຂ້ອຍບໍ່ຈັກແຖວນັ້ນນະ ຂ້ອຍບໍ່ຮູ້ດອກແມ່ຊິໂບຍ. ຫັ້ນແຫຼະ ມື້ນັ້ນເພິ່ນວ່າ ເອື້ອຍ ອັນ ຈັກໜ້ອຍເຈົ້າອອກໄປຢູ່ນອກເດີ ເຮົາລະອອກໄປຢູ່ນອກ ເຮົາຊິຢູ່ກັບລາວກ່ອນ ເພິ່ນວ່າ. ໂອ້ ເຮົາກໍປ່ອຍເຂົາຢູ່ ເຮົາກໍເຂົ້າໃຈຄືກັນອັນນີ້ເນາະ. ເຮົາກໍໄປນອນນັ້ນ ເຂົາເວົ້າວ່າ ເຮົາຢາກໄດ້ເງິນແປງລົດ ໄປແລ້ວ ເຮົານອນແລ້ວ ແລ້ວກໍໄປປຸກເອົາເຮົາ ແລ້ວກໍຖາມວ່າໄດ້ເງິນບໍ່ ໄດ້ເງິນ 50,000 ກີບ. ມັນຕີລາຄາແປງລົດແປງລາງ ມັນໃສ່ຮ້າຍເຮົາອີ່ຫຼີ. ມີແຕ່ວ່າຈັ່ງຊັ້ນແຫຼະ ລາວນະອາດຊິບໍ່ນັ້ນດອກ ຂ້ອຍກໍຟັງໄປຊື່ວ່າ ເອົ້າ ອັນເຈົ້າເວົ້າໃນຄລິບນະ ແມ່ນ້ອງຈະໂມອັນເຫັນໄດ້ວ່າ ເຫັນກໍເຫັນແລ້ວ ລາວກໍວ່າ ແລ້ວກໍເວົ້າເບິດເປືອກລາວແຫຼະ ແຕ່ຂ້ອຍກໍບໍ່ໄດ້ນັ້ນດອກ ຂ້ອຍບໍ່ໄດ້ໃສ່ໃຈ ຂ້ອຍກໍບໍ່ໄດ້ເຊື່ອລາວດອກ ເພາະວ່າທາງ FC ຫຼາຍຜູ້ຫຼາຍຄົນເຂົາກໍບໍ່ເຊື່ອເນາະ ໃນການກະທຳຂອງລາວຫັ້ນນະ ລາວກໍຄ້າຍໆແບບ ຈັກແນວໃດລາວມາແບບ ຂ້ອຍຢາກຖາມວ່າ ອັນເງິນທີ່ແມ່ນ້ອງຊົມໂບໃຫ້ເຈົ້ານະ ເປັນຫຍັງເຈົ້າຄືບໍ່ອັນເສຍວ່າ ທັງທີ່ລາວກໍດີຢູ່ກັບເຈົ້າຫະ ໂອນເງິນໂອນຫຍັງໃຫ້ ມີນ້ຳມົກນ້ຳໃຈໃຫ້ເຈົ້າ ຂ້ອຍວ່າ. ແມ່ນ. ອັນ ນະ ມື້ລະເກັບເງິນ 60 ພັນກີບແມ່ນບໍ່? ແຕ່ວ່າເຮົາກໍບໍ່ມີເນາະ ເຮົາກໍຍັງເອົາໃຫ້ເນາະ ແສນໜຶ່ງເນາະ ມັນກໍເຫຼືອຢູ່ເດ້. ແມ່ນໆ ກໍເຫຼືອ ບາດນີ້ຂ້ອຍລະວ່າເງິນແສນໜຶ່ງແມ່ນ້ອງສົມໂອເອົາໄປ ອັນ ໃຫ້ເຈົ້າ ແລ້ວເຈົ້າໄປເຮັດຫຍັງ? ລາວກໍວ່າຊື້ກິນຊື້ຢູ່ນີ້ແຫຼະ ລາວກໍວ່າ ບາດນີ້ແຫຼະ ບາດນີ້ບັດໄປ ອັນ ຂໍເງິນນຳແມ່ ບັດແມ່ລາວກໍບໍ່ໃຫ້ເດ້ເນາະ ລາວກໍວ່າ ໂອ້ຍ ລ້ຽງລູກກໍພໍແຮງແລ້ວ ລາວວ່າ ຍັງຊິມາຂໍເງິນຂໍຄຳຢູ່ ລາວກໍແມ່ນຄວາມລາວແຫຼະ ອັນນັ້ນກໍໄດ້ ແມ່ເຖົ້າລາວກໍໄດ້ ລ້ຽງລູກໃຫ້ໄດ້. ແຕ່ວ່າເອື້ອຍເຮົາມານີ້ ເຮົາກໍເຂົ້າໃຈແລ້ວ ເຮົາມາສອງສາມມື້ ເປັນຫຍັງຄືມາໂທຂໍເງິນນຳເຮົາວ່າ ເອື້ອຍໆ ໜ້າຈໍໂທລະສັບເຮົາມັນລາຍ ເຮົາຢາກປ່ຽນໜ້າຈໍໂທລະສັບວ່າ ໂອ້ ຂໍເງິນແດ່. ເຮົາມາເຮັດເງິນເດືອນນະ ເຮົາບໍ່ໄດ້ແມ່ນມາຜະລິດເງິນໃດ. ມັນກໍເຂົ້າໃຈເນາະ. ນັ້ນແຫຼະ ຂ້ອຍຍັງວ່າ ເອົ້າ ຖ້າເຈົ້າບໍ່ມັກແມ່ນ້ອງສົມໂອ ວ່າເປັນຫຍັງຢູ່ໆ ຄືໂທຂໍເງິນນຳລາວວ່າ ໄປຂໍເງິນນຳລາວເຮັດຫຍັງວ່າ ຊິທັນໄດ້ເງິນດຳເງິນເດືອນ. ເວົ້າໃສ່ເຮົາແບບນີ້ ແຫຼະ ລາວກໍເວົ້າວ່າຂໍໄວ້ຊື່ໆ ລາວວ່າ ໃຫ້ກໍເອົາ ບໍ່ໃຫ້ກໍຢ່າ ລາວວ່າ ບໍ່ໄດ້ຊິຊື່ແລ້ວ ຂໍໄດ້ກໍເອົາດີແຫຼະ ຄືເວົ້າຫັ້ນແຫຼະ. ແມ່ນ ຄືແບບນີ້ແຫຼະ ເຮົາກໍຖ່າຍຄລິບ ຖ່າຍນັ້ນຖ່າຍນີ້ເນາະ ເຂົາເຫັນແລ້ວເຂົາຊິວ່າແນວໃດລະ ເຮົາເປັນຄົນມີສັກສີ ເຂົາກໍມີສັກສີຂອງລູກແມ່ຍິງຄືກັນ ບໍ່ວືດໄປຫາຂວັດຂີ້ເຫຍື້ອ ເຮົາກໍບໍ່ແມ່ນຊິໄປຫາລວດໃສ່ແສະຊ້ຳໆຄືມັນເດີ. ເຮົາກໍອອກຄະນະ ແຕ່ສຳລັບມັນຫາຢາກໄປຕະຫຼອດ ແຕ່ບາງທີເຮົາເປັນລູກແມ່ຍິງຄືກັນ ໂອ້ຍ ມັນບໍ່ສົມນະ ມັນບໍ່ສົມກັບອັນນີ້ ເພາະວ່າມັນຊິໄປ ມັນກໍໄປ ມັນຄຸ້ມຊະ ເຮົາວ່າແນວນີ້. ບາງທີ ອັນນີ້ມັນໄປແລ້ວແບບວ່າມັນຢາກໄປແບບມົ້ວນະ. ອັນນັ້ນແລ້ວ ຂ້ອຍຍັງຖາມເຈົ້າຢູ່ເດ້ ຕອນເຈົ້າຢູ່ນຳລາວນະ ຂ້ອຍວ່າ ເອົ້າ ແມ່ນ້ອງສົມໂອ ສາວໂມບໍ່ໄດ້ພາໄປທົ່ວທີບບໍ່? ຂ້ອຍຍັງຖາມເຈົ້າຢູ່. ນັ້ນແຫຼະ ເຮົາຈື່ຕະຫຼອດ ນວນຊິຖາມຕະຫຼອດ ອັນນີ້ນະ. ແມ່ນໆ ແຕ່ວ່າບໍ່ ແລ້ວກະເລື່ອງທີ່ວ່າ ເຮົາຢ້ານແຕ່ແບບນັ້ນແບບນີ້ ເຮົາເວົ້າຕາມຄວາມເຮົາ ອັນນີ້ເດີ ເຮົານະເປັນຄົນທີ່ວ່າ ເຮົາວ່າຊິໄປເອົາຂອງໝູ່ ເຮົາບໍ່ເຄີຍຂີດຜັກເສັ້ນໜຶ່ງ ເຮົາບໍ່ເຄີຍຊວນໄປເອົາຂອງໝູ່ໃດ. ບໍ່ເຄີຍ ອັນນີ້ນະ. ດີແລ້ວ ດີແລ້ວ. ນັ້ນແບບນີ້ ແຕ່ງເລື່ອງມາເຮົາເລີຍ ໂອ້ຍ ເຮົາຟັງໄປຟັງມາເຮົາກໍເລີກ ອີນີ້ຈັກມັນເປັນຄົນແບບໃດແຫຼະ ຈັກໜ້ອຍເຮົາຊິຜິດພາດຍ້ອນມັນ ຈັກໜ້ອຍມັນໄປຫາລັກຫາເລີມ ເຮົາຊິຜິດພາດ. ບໍ່ ອັນນັ້ນດອກ ເຈົ້າບໍ່ຕ້ອງ ອັນ ຫ່ວງກັບລາວບາດນີ້ ເພາະວ່າເຈົ້າກໍຢູ່ແຕ່ເຈົ້າແລ້ວ ເລື່ອງຂອງລາວບາດນີ້ນະ. ໂອ້ຍ ສາທຸ ຝາກບອກມາແດ່ເດີ ເປັນຈອງເວນຈອງກຳເຮົາຊະ ທຸກສິ່ງທຸກຢ່າງທີ່ເຮົາເຮັດໃຫ້ ເຮົາກໍບໍ່ໄດ້ຊິຕອບແທນ ທີ່ເຮົາເຄີຍ ອັນ ອາໄສ ຫຼືວ່າເຮົາເຄີຍເພິ່ງບາລະມີມັນ ກໍໃຫ້ມັນຈົບເທົ່ານັ້ນແຫຼະ. ເຄື່ອງຂອງເຮົາຕົວໃດເຮົາຫາຂຶ້ນໄປໃນເຮືອນ ມັນບໍ່ຕ້ອງການ ກໍເກັບຖິ້ມໂລດເອື້ອຍ ຢ່າໄປສໍ້ລູກເຮົາພໍ. ມີແຕ່ແນະນຳໃຫ້ລາວເກັບຖິ້ມໂລດເນາະ. ລົດລາງເຮົາກໍບໍ່ມີກະຈິດກະໃຈແລ້ວ ຜິດຫວັງໂຕແຮງ ໂຕມັນແຮງແລ້ວ. ໂອ້ ທີແລກນັ້ນເຈົ້າວ່າຊິເກັບເງິນ ຖ້າໄດ້ເງິນເດືອນແລ້ວວ່າຊິເອົາເງິນນະໂອນມາໃຫ້ລາວແລ້ວແປງລົດແມ່ນບໍ່? ບໍ່ ເຮົາຍັງບໍ່ຮອດເດືອນກະຢ່າ ເຮົາລົມກັບແມ່ເຮົາແລ້ວ. ໂອ້ ເຮົາປຶກສາກັບເຮົາວ່າລົດ ວ່າເຮົາໄປຫາກິນນຳກັນນີ້ນະ. ເພາະວ່າກໍລະນີໄປນຳກັນຢູ່ ເຮົາກໍດີ້ນລົນຢູ່ໃດ໋ນີ້ເອື້ອຍ. ຂ້ອຍເຂົ້າໃຈຢູ່ ຂ້ອຍເຫັນຕັ້ງແຕ່ມື້ເຈົ້າໄປພຸ້ນ ຂ້ອຍຍັງເວົ້າວ່າ ເອົ້າ ເຈົ້າກໍຍັງມີນ້ຳໃຈເປັນຫ່ວງສາວໂມຢູ່ເນາະ ຂ້ອຍລະວ່າຊີ້ ທັງທີ່ຕົວເອງກໍຍັງບໍ່ໄດ້ໄປຫັ້ນນະ ຂ້ອຍກໍຍັງເວົ້າຢູ່ມື້ນະ ເຈົ້າກໍວ່າ ຢາກໃຫ້ສາວໂມ ຢາກໃຫ້ເສຍອີ່ຫຍັງເກາະ ສະມາຄົມບໍ ສະມາຄົມບ້ານບໍ? ແມ່ນໆ ສະມາຄົມບ້ານ 60 ພັນ ເຮົາໃຫ້ແສນໜຶ່ງ ມັນກໍເຫຼືອແຫຼະເດ້. ທີ່ວ່າເຮົາກໍເປັນຫ່ວງນັ້ນກ່ອນ ແບບເນາະ ຢ່າແຫຼະ ເບິດເວນເບິດກຳ ບໍ່ຈອງເວນຈອງກຳເຮົາ ຄືເຮົາໂທໄປກໍບລັອກເຮົານີ້ຫາ. ເອົ້າ ຈະໂທໄປຕອນໃດຫັ້ນນະ? ເຮົາໂທມື້ນີ້ແລ້ວກໍບລັອກເຮົາ ມັນບລັອກຢູ່. ໂອ້ ລາວບລັອກເອງບໍ? ລາວບລັອກເອງກໍຢ່າລາວແຫຼະ ເລື່ອງຂອງລາວ. ມີແຕ່ເຮົາກໍຢາກຝາກບອກ ເຮົາວ່າຈະຖ່າຍຄລິບ ກໍມີແຕ່ວ່າມັນອອກນຳຄລິບເລີຍເດີ ວ່າຢ່າຈອງເວນຈອງກຳເຮົາ ໃຫ້ມັນ ມີແຕ່ວ່າເລື່ອງນີ້ກໍຄືມັນບໍ່ແມ່ນຄວາມຈິງເນາະ ຈາກປາກແມ່ນ້ອງສົມໂອ. ໂດຍ ອັນພາລະອີ່ຫຍັງທີ່ວ່າເຮົາໄປຫາກວາດຂີ້ເຫຍື້ອ ເກັບຂີ້ເຫຍື້ອ ທີ່ໄດ້ຕໍ່ຟືນຕໍ່ໄຟນຳກັນ ກໍເຮົາກໍເຮັດຊ່ອຍມັນ ເຮັດບຸນນຳມັນເດີ ເຮັດບຸນກັບຄົນເປັນໆ ເພື່ອອະນາຄົດຂ້າງໜ້າເຮົາ. ຕັດເວນຕັດກຳກັນຊະ. ມີແຕ່ເຈົ້າກໍຕັ້ງໃຈ ບາດນີ້ຕັ້ງໃຈຄືຂ້ອຍເວົ້າຫັ້ນແຫຼະ ຕັ້ງໃຈເຮັດວຽກເຮັດງານຫັ້ນແຫຼະ. ຂະຫຍັນຂັນແຂງໜ້າທີ່ຂອງເຈົ້າ. ໂດຍ ນັ້ນນີ້ກະແມ່ເຮົາຈົນວ່າ ໂອ້ຍ ມຶງຄິດຜິດແລ້ວກໍມຶງຊິໄປຊ່ອຍ ບາດນີ້ມັນເວົ້າກັບແຕ່ມຶງຢູ່ ເພາະວ່າເງິນລາວກໍຊິເອົາຊ່ອຍຢູ່ແລ້ວນະ. ລາວກໍມີນ້ຳໃຈເນາະ ກໍຄິດວ່ານັ້ນກະຄືເວົ້າຫັ້ນແຫຼະເນາະ. ນັກຮຽນເນາະ ນ້ອງເນາະ ເຮົາກໍຊັກມ້ຽນ ແຕ່ວ່າມັນກໍຍັງຢູ່ ແລ້ວກໍເຄື່ອງສຳອອກສຳອາງອີ່ຫຍັງນະ ວ່າໄປສໍ້ສົມອົງເດີ. ໃນຖົງເທັງມັນນະບໍ່ມີດອກ ເຮົາອະນາໄມເຮົາລົບຈູດໄປແລ້ວ ມັນເວົ້າວ່າເອົາໄປໂຍດສ່ວນໂຕມັນຫັ້ນແຫຼະ. ໂອ້ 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 ມີແຕ່ວ່າ ມີດອກ ມີແຕ່ໂຕຊ່ຳທີ່ເຈົ້າເອົາໄປໃຫ້ລູກນະ ພໍຊ່ຳນັ້ນເນາະ. ຄືເຈົ້າເຫັນແຫຼະ ໃຫ້ລູກເຮົາ ເຮົາເກັບເອົາເອງ ຖົງສີຕະໝູນະ. ໂອ້ ແລ້ວກໍຍັງໄດ້ ຍັງເຕັມກ້ອງຕະຫຼາດຢູ່ເດ້. ແຕ່ວ່າເຮົາເກັບມາແຕ່ໃດມັນໃຊ້ໄດ້ ເຮົາຊິຊັກມັນສະອາດ ແລ້ວກໍຄືຊິແມ່ນຢ້ານລື່ນຕິ ເພິ່ນວ່າເປັນຄົນເປື້ອນເປິ ຢາກໃຫ້ໝູ່ຊັກໃຫ້ ເຮົາບໍ່ຊັກນະ. ທີ່ລູກເຮົາໃຫ້ເນາະ ຈົນຍັງຈະໄປລ້າງກົ້ນມັນຫັ້ນແຫຼະ ມັນຈຶ່ງເວົ້າໃສ່ເຮົານະ. ເຮັດທຸກຢ່າງ. ແມ່ນ ອັນນີ້ເວົ້າເພິ່ນວ່າ ຍ່າເຮົາເວົ້າກໍຢ່າ ແຕ່ວ່າອັນນີ້ມັນຄົນອື່ນ ແລ້ວເຮົາອາໄສເພິ່ງມັນ ແລ້ວເຮົາກໍເຮັດໃຫ້ມັນທຸກຢ່າງ. ນັບແຕ່ໄຟ ຮອດໄຟຕະບອງ ເຮົາກໍໄປຕໍ່ໃຫ້ມັນ ມັນກໍບໍ່ດີບໍ່ສ່ຳນີ້ ສ່ຳນີ້ຍັງບໍ່ດີ ແລ້ວກໍຢ່າ ມີແຕ່ວ່າຊິຈອງເວນຈອງກຳເຮົາ ເຮົາກໍບໍ່ໄດ້ອີ່ຫຍັງຫຼາຍແຫຼະ. ຊາດນີ້ໃຫ້ມັນເບິດນີ້ຊະ. ກໍຄືນັ້ນນະແຫຼະ ລາວກໍບໍ່ຢາກໃຫ້ອັນນ່າ ສະບາຍ ສ່ຳແມ່ເຮົາຜູ້ໜຶ່ງພໍດີ. ໂອ້ຍ ສາທຸ ນ້ອງເຮົາ ສາທຸສາການແລ້ວ ຍົກສະເກົ້າເກົ້າສະຫົວພຸ້ນແຫຼະ. ເພິ່ນດີກັບເຈົ້າ ເຈົ້າກໍດີກັບເພິ່ນ ດຸໝັ່ນຂະຫຍັນແຂງຄືຂ້ອຍເວົ້າຫັ້ນແຫຼະ. ຄົນເຮົານະ ຖ້າດຸຖ້າໝັ່ນ ຖ້າເຮັດຫຍັງມັນຖືກ ມັນກໍຢູ່ໃສກໍລອດ. ໂດຍ ຫັ້ນແຫຼະ ກໍຍັງວ່າ ເຮົາກໍສາທຸ. ເພາະວ່າສ່ຳນີ້ ສຳລັບມັນທຸກສິ່ງທຸກຢ່າງທີ່ມີບັນຫາແບບນັ້ນແບບນີ້ ເຮົາກໍບໍ່ໄດ້ກັບຫຼັງແລ້ວ. ໄປໜ້າແຫຼະ ບຸນເຈົ້າມີແລ້ວ ໄປພໍ້ກັບເພິ່ນ ຢູ່ນຳເພິ່ນຫາ ກິນແລ້ວກໍຢູ່ນອນ. ຂ້ອຍກໍວ່າເຈົ້າສຳບາຍຢູ່ ຂ້ອຍເບິ່ງເຈົ້າ ສຳບາຍຢູ່ເດ້ນີ້ວ່າ ຄືບໍ່ໄດ້ອັນນັ້ນປານໃດວ່າ ກໍສຳບາຍຢູ່ແລ້ວ ຢູ່ນຳເພິ່ນ ກິນນຳເພິ່ນເນາະ. ເອື້ອຍ ໄປຫຼິ້ນແລ້ວກໍພາໄປທ່ຽວນັ້ນທ່ຽວນີ້ ພາໄປທົ່ວ. ໂອ້ ແຕ່ວ່າເຮົາກໍຄວນປານໃດຂະໜາດນີ້ນະ. ເຫັນໝົດທຸກຢ່າງ ຍັງແຕ່ບໍ່ໄດ້ໄປນະຄອນຫຼວງນີ້ແຫຼະ. ໂອ້ ເຫັນພາບອັນງາມໆ ວິວງາມໆ ກໍຖ່າຍມາໃຫ້ເບິ່ງແດ່ ເທື່ອເວົ້າບໍ່ໄດ້ຖືກເລກ ພໍໄດ້ໄປທ່ຽວນຳ. ຫຼາຍຢູ່ ຍັງເຈົ້າເນາະ. ເອົາ ນ້ຳຕົ້ນຕາດຕົ້ນຫຍັງນະ ແຖວຫຍັງເກາະ ແຖວຫຼວງພະບອກພະວາງເນາະ ບ່ອນແຫຼ່ງທ່ອງທ່ຽວຫາ. ໂອ້ຍ ບໍ່ດົນດອກ ຈັ່ງໃດອີ່ແມ່ເຮົາ ແມ່ວຽງເຮົາກໍພາໄປແລ້ວ. ໂອ້ ອ້າວເນາະ. ໂດຍ ຈັ່ງໃດ ສົ່ງຂ່າວດອກ. ຫຼາຍບ່ອນຫຼາຍທີ່ ໄປເຮັດວຽກເຮັດງານກໍຄືເວົ້າຫັ້ນແຫຼະ ຄືຂ້ອຍເວົ້າຫັ້ນແຫຼະ ຖ້າເຈົ້າຈື່ຄຳຂ້ອຍບອກຂ້ອຍແນະນຳ ເຈົ້າກໍຊິດີຂຶ້ນແຫຼະ ຊີວິດເຈົ້າປ່ຽນແປງອີ່ຫຍັງກໍໄດ້. ເປັນກຳລັງໃຈໃຫ້ເດີ ເຮົານຶກເຫັນຕະຫຼອດ ຄິດເຫັນຕະຫຼອດ. ທາງໃດກໍແມ່ສົມໂອນະ ຫຼອດນະ. ເຫັນຢູ່ບໍ່ ມື້ນັ້ນນະ ຂ້ອຍທຳຄລິບ ຂ້ອຍລະໄປເວົ້າເນາະ ແລ້ວບັດນີ້ຂ້ອຍນະ ໂທໃຫ້ໂທຢູ່ ໂທກັບແມ່ນະ ທີແລກນະບໍ່ຢາກໂທ ເພິ່ນກໍໄດ້ ເກງໃຈຍ່າເຈົ້າຫັ້ນແຫຼະ. ໂອ້ຍ ຕາລຸໂຕນ ບໍ່ຕ້ອງຢ້ານ ແມ່ນວນມາຫາມາດີ ບໍ່ຕ້ອງຢ້ານ. ຫົວຍ່າມັນຈົມຫຼາຍ ແລ້ວມັນເປັນຄົນບອງໆເລີຍ. ບັດນີ້ແຫຼະ ຂ້ອຍໄດ້ວ່າຄຸຍໂລດ ລາວບໍ່ວ່າຫຍັງດອກ ລາວບໍ່ເຮັດຫຍັງດອກ ແມ່ນວນມາແຫຼະ ຄຸຍໂລດ. ບັດນີ້ເພິ່ນກໍເລີຍຄຸຍ ບາດນີ້ຄຸຍ ບັດລົງໄປ ບັດຜິດກົດ ແມ່ນ້ອງສະໂບຍແລງ ມັນມີສຽງເພງເຂົາຂຶ້ນເຮືອນໃໝ່ຫັ້ນເດ້. ຂ້ອຍກໍເລີຍລົບຖິ້ມ ບໍ່ໄດ້ລົງ ລົງແລ້ວ ແຕ່ວ່າມັນຜິດກົດ ແລ້ວກໍເລີຍລົບຖິ້ມເລີຍ. ຢ້ານຊ່ອງແບນຫັ້ນແຫຼະ ຢ້ານຊ່ອງແບນ. ອີກຢ່າງລູກເຂົາກໍຖາມກັບໄປກັບມາຢູ່ຊັ້ນນະ. ບໍ່ແມ່ນ ບໍ່ກ່ຽວແລ້ວກັບນ້ອງສະໂບ ບໍ່ກ່ຽວ ບໍ່ກ່ຽວກັບນ້ອງສະໂບດອກ ມັນມີສຽງເພງ ມັນຜິດລິຂະສິດຂອງເຂົາ. ແມ່ນບໍ່? ແມ່ນ ແມ່ນ ມີສຽງບໍ່? ແມ່ນ ບໍ່ໃຫ້ມີສຽງເພງ. ບາດນີ້ຂ້ອຍກໍບໍ່ໄດ້ເອົາລົງ ລົງໄດ້ແຕ່ຊ່ອງສາວມຸກ ລາວບໍ່ມີບັນຫາຊ່ອງລາວນະ. ກໍເລີຍວ່າ ເຈົ້າລົງໄດ້ບໍ່? ລົງໄດ້ ເອົາຊະວ່າ ໄປຫຼິ້ນນຳເພິ່ນ ແວະໄປຫຼິ້ນວ່າ ກໍເລີຍເອົາເງິນໃຫ້ເພິ່ນ ເພິ່ນບໍ່ມີອັນເງິນເຂົ້າໂຮງຮຽນ ຂ້ອຍກໍແວະຕະຫຼອດຢູ່ ຢ້ຽມຕະຫຼອດຢູ່ດອກ ລູກເຈົ້າຫະ ບໍ່ໄດ້ປະໄດ້ຖິ້ມເຂົາ. ໂອ້ຍ ບໍ່ໄດ້ ເຮົາກໍຂໍຝາກຂໍແນບໄປເລື້ອຍ. ຖ້າບໍ່ມີແຮງມີງາຍກໍຍື່ນຕະຫຼອດໄດ໋ ກໍຄືນັ້ນແຫຼະ ຖ້າເຈົ້າຕິດຕາມກໍເຫັນຕະຫຼອດດອກ ຂ້ອຍກໍໄປມອບຂອງກິນຂອງຢູ່ໃຫ້ລາວຕະຫຼອດຢູ່ ບໍ່ໄດ້ຂາດດອກຂອງກິນນະ. ຈະລົງໄປຫາລູກເຮົານີ້ຈັກທິດໜຶ່ງໄປຈັກເທື່ອ? ໂອ້ ໄປລຸໄດ໋. ບາງມື້ໜຶ່ງມື້ສອງຂ້ອຍໄປໄດ໋. ບາງມື້ສອງມື້ ບາງມື້ດຽວ ບາງເທື່ອກໍສອງມື້. ແຕ່ສົມມຸດວ່າຂ້ອຍມີວຽກທາງອື່ນກໍປະມານຢູ່ປະມານທິດໜຶ່ງ ຫຼືເກືອບສອງທິດ ບາງເທື່ອມີວຽກທາງອື່ນຫັ້ນນະ ແຕ່ຊ່ວງນີ້ມັນບໍ່ຄ່ອຍມີວຽກ ກໍລົງໄປລຸຢູ່. ກໍພໍໄດ້ເອື້ອຍ ແລະເປັນຫູເປັນຕາ ຝາກເນື້ອຝາກໂຕລູກເຮົາຢູ່ໃດເດີ. ເຮົາກໍມາຫາເຮັດວຽກ. ບໍ່ເປັນຫຍັງ ບໍ່ເປັນຫຍັງ ຖ້າວ່າແບບວ່າຂ້ອຍລົງໄປແລ້ວ ເຈົ້າກໍຢາກຄຸຍຢາກຫຍັງ ລູກກໍໂທມາໄດ້ ມັນໂທທາງເຟສລະມັນບໍ່ເປືອງເງິນ ໂທທາງເບີລະມັນເປືອງ. ໂດຍ ອາໄສວ່າບາງທີເຮົາຢາກເວົ້ານຳລູກເຮົາ ເພາະວ່າຄວາມກິນ ວ່າຜູ້ໃຫຍ່ເພິ່ນເບິ່ງຕະຫຼອດຢູ່ເນາະ. ແມ່ນໆ ເພິ່ນກໍສົ່ງຍື່ນຕະຫຼອດ. ໂອ້ຍ ຂ້ອຍກໍຍັງວ່າ ໂອ້ຍ ສາທຸສາການ ລາວກໍບຸນມີ ສົມໂອນ້ອງຫຼອດນະ. ຂ້ອຍກໍ ໂອ້ຍ ທາງຜູ້ຫຼັກຜູ້ໃຫຍ່ບໍ່ໄດ້ປະໄດ້ຖິ້ມລາວ ຂ້ອຍຊ່ອຍເຫຼືອລາວນີ້ເນາະ ບໍ່ແມ່ນເຂົ້າ 2 ປີແລ້ວບໍ 2 ປີຄານີ້ ເພິ່ນຍັງບໍ່ໄດ້ປ່ອຍເລີຍ ຕັ້ງແຕ່ ແມ່ນ ຕັ້ງແຕ່ ພວກເຮົານີ້ແຫຼະ ເຮົາຊິຫາເງິນເຮັດບັດໃຫ້ມັນກ່ອນ. ກໍແລ້ວແຕ່ເຈົ້າ ຕົວໃດຄວນ ຕົວໃດດີຫັ້ນແຫຼະ ກໍແລ້ວແຕ່ເຈົ້າດອກ. ເຮົາໜັກສະບັກນີ້ແລ້ວດຽວນີ້. ໂອ້ ໂອ້ ຊິເຮັດບັດໃຫ້ອັນ ຢູ່ນຳນ້ອງກໍຢູ່ອັນຕົວສິມ ບໍ່ວ່າມັນຢາກຢູ່ນີ້. ໂອ້ ວ່າເລື່ອງໃຫຍ່ແລ້ວກໍ ປັດຈຸບັນເຮົາຢາກເຮັດບັດໃຫ້ມັນໄປເຮັດວຽກນຳນ້ອງເຮົາຢູ່ໄທພຸ້ນ. ເອົາ ແລ້ວແຕ່ເຈົ້າແຫຼະ ຖ້າໄປໄດ້ກໍໄປເນາະ ມັນຍັງດີຢູ່ ແບບວ່າລາວກໍບໍ່ໄດ້ຮຽນຫັ້ນນະ ຖ້າໄປພຸ້ນນະ ມັນກໍຊີວິດທຸກສິ່ງທຸກຢ່າງ ແລ້ວກໍອີກຢ່າງກໍໄວລຸ້ນຂຶ້ນໃໝ່ ຄືຂ້ອຍເວົ້າຫັ້ນແຫຼະ. ພ້ອມໝູ່ດີມັນກໍດີໄປ ຖ້າພ້ອມໝູ່ຊົ່ວມັນກໍຊົ່ວເນາະ ມັນກໍພາເຮົາໝົ່ນໝອງຫັ້ນແຫຼະ. ແນວບໍ່ຫຼັບບໍ່ດີແຫຼະ ມັນກໍມາຕາມຫຼັງແຫຼະບາດນີ້. ມື້ຈັກວ່າໄປທົ່ວ ໄປວ່າຈັກກິນຈອກກິນເຕັ້ນຄືເຂົາວ່າລະເບິດລະບໍ່? ບໍ່ຮູ້ໄດ໋ ໂຕນີ້ເຈົ້າຕ້ອງຖາມລູກເຈົ້າ ໂທຖາມລາວເບິ່ງ ລາວກໍບໍ່ສົ່ງມັ້ງ ຂ້ອຍເບິ່ງລາວນີ້ ກໍຄົນລຽບໆຢູ່ ຄົນຜູ້ຈົບຜູ້ງາມ. ໂອນເງິນໃຫ້ມັນຢູ່ ວັນເກີດວັນທີ 26 ໂອນໃຫ້ມັນແສນໜຶ່ງກ່ອນ. ໂອ້ ໂອ້ ມີແຕ່ວ່າຂໍບັນຊີລາວ ເປັນເງິນກີບທາງນັ້ນ ແລ້ວກໍໂອນໃຫ້ລາວທາງນັ້ນກໍໄດ້ ມັນຊິງ່າຍກວ່າ. ໂດຍ ແມ່ນ ເຮົາບອກລູກໄປຫາບັນຊີຢູ່ ເພາະວ່າເຮົາເມືອງ່າຍໄດ໋. ເຮົາບໍ່ໄດ້ໃຫ້ເມືອງ່າຍ ແລ້ວເຮົາກໍບໍ່ຢາກເມືອນະ. ໂອ້ ໄປຫາກິນຫາເງິນນີ້. ແມ່ນເດ້. ມາເດັກມາພີ້ແລ້ວເຮົາກໍ ຂ້ອຍເວົ້າຢູ່ ເວົ້າກັບແມ່ຍ່າເຈົ້າວ່າ ອັນ ເອົາ ຄືບໍ່ເອົາຫຼານຜູ້ນັ້ນມາລອງເບິ່ງວ່າ ແບບວ່າລາວບໍ່ມານຳບໍ່ວະ ລາວກໍວ່າ ຈັກແລ້ວ ບໍ່ໄດ້ປຶກສານຳແມ່ລະ ແມ່ໂມເບິ່ງ ລາວວ່າ ແມ່ເຂົາຄືບໍ່ເຫັນວ່າແນວໃດ ເອົ້າ ມັນຂຶ້ນຢູ່ກັບເຈົ້າແລ້ວ ລາວໄປແລ້ວວ່າ ຖ້າເຈົ້າແພງຫຼານເຈົ້າກໍເອົາມາວ່າ ສາມອັນເພິ່ນໃຫຍ່ ຫຼືວ່າເຮັດວຽກເຮັດງານໄດ້ນະ ປະມານ 17 18 ປີເນາະ ຂ້ອຍອອກຄວາມຄິດເຫັນໃຫ້ລາວຊື່ດອກ. ຂ້ອຍລະວ່າ ເຈົ້າວ່າດີກວ່າບໍ່ຈັກວ່າ. ແມ່ນ ເຮົາກໍຢາກຫາເງິນເພື່ອວ່າເຮັດບັດ ມັນຫາ 15 16 ປີເນາະ. ແຕ່ວ່າໄປພຸ້ນຕອນ 18 ປີເນາະ ເຂົາບໍ່ໃຊ້ແຮງງານເດັກເນາະ ຢູ່ໄທເນາະ. ແມ່ນໆໆ. ນັ້ນແຫຼະ ເຮົາຄິດໄລ່ໄຕ່ຕອງເບິ່ງ ເຮົາຊິດຶງບັກນີ້ໄປກ່ອນ ເພາະວ່າສົມໂອມັນຮຽນ ຍັງມີຜູ້ໃຫຍ່ເບິ່ງຢູ່ເດ້. ກໍດີຄືກັນ ຖ້າເຈົ້າຍົວະລູກເຈົ້າໄດ້ຫັ້ນນະ ໄປໄທນະ ດີແລ້ວ ຫາທາງອອກໃຫ້ລູກ ມັນກໍຊິດີກວ່ານະ. ຖ້າປະຢູ່ບ້ານກໍຄືຂ້ອຍເວົ້າຫັ້ນແຫຼະ ມັນກໍ ເຮົາກໍບໍ່ຮູ້ບໍ່ຈັກເນາະ ມັນຈັກຊິເປັນແນວໃດເດັກນ້ອຍ. ໂດຍ ແມ່ນແຫຼະ ເພາະວ່າເຮົາກໍບໍ່ໄດ້ຢູ່ນຳເຂົາຄືເຈົ້ານີ້ແຫຼະ ແບບໄປຫ່າງເຂົາແຫຼະ ຈັກເຂົາຊິເຮັດຫຍັງແຫຼະ ໄວລຸ້ນເຮີ້ຍ. ແມ່ນແຫຼະ ເຮົາຫ່າງເທົ່ານັ້ນ ເຮົາຄິດນຳລູກເຮົານຳຫຼັງແບບນີ້ແຫຼະ. ມັນຜິດພາດມາແຫຼະ ມັນກະຍາກ ຄືເວົ້າຫັ້ນແຫຼະ ມັນແກ້ບັນຫາຍາກ ອີ່ຫຍັງກະໄດ້ ມັນເກີດແລ້ວມັນກະຍາກ. ແຕ່ວ່າຂອງເລັກໆນ້ອຍໆນີ້ກະຍັງໄຄຢູ່ ຖ້າວ່າມັນໜັກໜາແລ້ວກະມັນກະຍາກເດ້. ເອົາຮອດຈຸດນັ້ນກໍໄດ້. ແມ່ນ. ອັນນີ້ມັນຍັງທັນຢູ່ ເພາະວ່ານ້າສາວມັນໃຫ້ຄວາມຫວັງ ມັນວ່າຊິເອົາໄປເຮັດນຳ ມັນກໍຢາກໄປຢູ່ ແຕ່ວ່າມັນກໍ ເຮົາບອກໄປເຮັດວຽກ ມັນກໍຍັງຕິດໝູ່ຕິດພວກນະ. ໂອ້ ແບບມັນຫຼິ້ນນຳພໍ່ ເຮົາເບິ່ງມັນນະ. ບໍ່ ອີກຢ່າງມັນກະ ຖ້າບໍ່ຮອດ 18 ປີ ຍັງໄປໄທບໍ່ໄດ້ເດ້ແມ່ສົມໂອເອີຍ ບັດກໍຍັງບໍ່ໄດ້. ຕ້ອງອາຍຸລາວຮອດ 17 18 ກ່ອນ 18 ປີ. ໂອ້ ຕາມທາງຫາເງິນໄດ້ ເຮັດບັດປະຈຳໂຕ ແລ້ວເຮັດພາສປອດ ແລ້ວກະມັນມີບັດແຮງງານນີ້ເນາະ. ແມ່ນໆໆ ຫຼາຍປີຢູ່ເດ້. ແມ່ນ. ແຕ່ວ່າເຮົາກໍຕ້ອງຊິດີ້ນລົນ ເຮົາຕ້ອງເຮັດໃຫ້ມັນໄດ້ນະ. ກໍເຮັດໄດ້ຢູ່ດອກ ມັນກໍບໍ່ແພງປານໃດດອກບັດຫາ. ໂດຍ. ມັນກໍມີແຕ່ 3000 3000 ປາຍ ຖ້າວ່າທັງເຕັ້ນທັງແດນ ເຮົາກິນນ້ຳກິນໃນກໍຊິຕົກຢູ່ໝົ້ງສາມສີ່ນີ້ແຫຼະ. ເພື່ອໄປເຮົາກິນເດ້ ຊື້ກິນຊື້ຢູ່ເດ້ ນ້ຳໃນໄພພື້ນເນາະ ເວລາໄປມັນກໍຕ້ອງຊື້ຢູ່ແລ້ວ ແນວກິນເຂົ້າກິນນ້ຳຫັ້ນແຫຼະ ແນວບໍ່ໄດ້ພາຍເຂົ້າໄປນຳເດ້ ໄປເຮັດບັດກໍມັນເບິດໄປນຳຊັ້ນແຫຼະ ຈ້າງຄ່າລົດຄ່າລາງຫັ້ນແຫຼະ. ແມ່ນແຫຼະ ອັນນີ້ກໍຫາເວລາລົມເຈົ້າໃຫ້ມັນແລ້ວ ແລ້ວກໍແລ້ວນະ ເຮົາເວົ້ານີ້ແມ່. ຈັກໜ້ອຍກໍລົງ ຢາກໄປເຮັດຢູ່ເຮັດກິນນະເພິ່ນ. ເຖິງເວລາແລ້ວ ໄປຈັກ 4 ໂມງ 5 ໂມງຍັງແຫຼະ ເຮັດກິນເຮັດຢູ່. ໂດຍ ມີແຕ່ເດີ ເຮົາຝາກບອກແມ່ວ່າບໍ່ຕ້ອງໄປສໍ້ຊວນລູກເຮົາເດີ. ລາວບໍ່ໄປດອກ ສາວໂມນະ ລາວບໍ່ໄປ ລາວບໍ່ກ້າໄປດອກ. ເກັບຖິ້ມໂລດ ເກັບຖິ້ມໂລດ. ບໍ່ໄດ້ມີຄວາມໝາຍຫຍັງດອກນະ. ໄດ້ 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 ດຽວຂ້ອຍຊິແນະນຳລາວ ບອກລາວເອງ. ໂດຍ ຈັດການເດີ ມັນຈະບໍ່ສໍ້ຊວນວຸ່ນວາຍຊີວິດເຮົາຊະ. ໂດຍ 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 ໂອເຄ ໂອເຄ ບໍ່ຕ້ອງຄິດຫຍັງຫຼາຍ ປ່ອຍວາງເຈົ້າກໍໄດ້. ປ່ອຍວາງເລີຍ. ປ່ອຍແລ້ວກໍ ບໍ່ຕ້ອງສຶກສາລາວດອກ ມັນຄົນແບບນັ້ນ ເຈົ້າກໍຊິຮູ້ນິໄສລາວຢູ່. ເວລາລາວຢາກນັ້ນກໍວ່າ ໂອ້ ເຮົາເບິ່ງ ເຮົາເບິ່ງຄລິບມື້ວານນີ້ ເອົາແທ້ວ່າເນາະ ຈັກມື້ບໍ່ໄດ້ຫຼັບບໍ່ໄດ້ນອນເນາະ. ຈັ່ງວ່າ ບໍ່ໄດ້ຖາມຂ້ອຍກໍໄດ້. ຕາມັນຄືເປັນແນວນັ້ນວະ ແບບຕາລາວຈຶ່ງເວົ້າເລີຍ ຂ້ອຍຈຶ່ງວ່າ ອ້າວ ຂ້ອຍເວົ້າກັບສາວມຸກເນາະ ກະຄືເວົ້າແຫຼະ ຂໍໂທດຂໍອະໄພທຸກຄົນ ຄືເວົ້າແຫຼະ ຂ້ອຍກໍວ່າ ເອົ້າ ມັນວັນຫຍັງ ມື້ນີ້ວັນສິນບໍ ມື້ນີ້ຫັ້ນນະ ບໍ່ເຄີຍເຫັນຫັ້ນນະ ລາວບໍ່ນັ້ນເລີຍ ໄລ່ອອກຈາກ ຈະ ໂຫ ແລ້ວ ປ່ຽນໄປແລ້ວບາດນີ້ ວ່າອີຫຍັງເນາະບາດນີ້ ສ້າງເປັນ ພາກັນຫົວວານນີ້. ເຮົາພັດ ເຮົາພັດລະຫວ່າງໃດ ເຮົາບໍ່ໄດ້ໄປໃນທາງທີ່ມັນເຄີຍເຮັດມາເດ້ ເຮົາພາມັນໄປ ເຮົາພາມັນຫຼີກເວັ້ນເດ້ ແລ້ວມັນ ເຮົາບໍ່ຢູ່ແລ້ວ ມັນກໍເຕັມທີ່ແຫຼະ. ໂອ້ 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 ມັນບໍ່ມີຜູ້ແນະນຳເນາະ. ແມ່ນ. ຕາມອິດສະຫຼະລາວຫັ້ນແຫຼະ ຕາມໃຈລາວ. ໂອ້ຍ ລາວບໍ່ຟັງດອກ ຄັນຄືເວົ້າຫັ້ນແຫຼະ ແມ່ລາວກໍ ລາວຍັງອອກມາເວົ້າ ເຫັນບໍ່ ລາວມາເວົ້າຫາ ເຈົ້າກໍເຫັນລະຫວາ ເຈົ້າເບິ່ງຄລິບລາວກໍໄດ້. ລາວກໍບໍ່ໄຫວແລ້ວກັບສາວໂມນະ ລາວກໍບໍ່ຈັກຄວາມຊິບອກແລ້ວ ລາວວ່າ ຊົ່ວດີກໍບອກເບິດ ເບິດຄຳຊິບອກ ເບິດຄຳຊິເວົ້າ ລາວວ່າ ມີແຕ່ວ່າປ່ອຍ ລາວວ່າ. ເຮົາກໍຍັງວ່າ ຂະໜາດແມ່ຮັກແລ້ວ ລາວຍັງບໍ່ຖິ້ມລູກຫຼານເຫຼນລາວເນາະ ລາວຍັງບໍ່ຄິດບໍ່ຈັກຄິດເນາະ ມັນເນາະ ຈັກຊາດໃດມັນຊິຄິດໄດ້. ເບິ່ງລູກລາວກັບແມ່ລາວເອົາໄປລ້ຽງຫັ້ນນະ ເພິ່ນຫັ້ນໄປເອົາອັນວ່າຂໍເງິນລາວໄປເສຍອັນປະກັນສັງຄົມ ລາວຮ້ອງໂລດແຫຼະ ມື້ນັ້ນກໍໄດ້. ໂອ້ຍເນາະວ່າ ແມ່ນບໍ່? ກໍແມ່ນຫັ້ນແຫຼະ ຂ້ອຍກໍເລີຍມາຖາມວ່າ ເອົາ ເປັນຫຍັງເງິນແມ່ສົມໂບໃຫ້ ເຈົ້າບໍ່ມາເສຍວ່າ ຍັງໄປເດືອດຮ້ອນອັນແມ່ ຂໍແມ່ຢູ່ ລາວກໍບອກບໍ່ໄດ້ເສຍແລ້ວ ຊື້ກິນ ລາວກໍວ່າ ໂອ້ ແຕ່ກໍເຈົ້າວ່າ ລາວຍັງວ່າລາວບໍ່ດີຢູ່ເນາະວ່າ ກໍເວົ້າຫຼາຍຫັ້ນແຫຼະ. ເຈົ້າຄິດວ່າແນວໃດ ເຮົານັ້ນຍັງບໍ່ດີ ແລ້ວກໍຢ່າ ຕ້ອງຈອງເວນຈອງກຳເຮົາເນາະ. ແມ່ນເລີຍ. ອາກາດໜາວຢູ່ບໍ່? ຢູ່ທາງນັ້ນກໍໜາວຢູ່ບໍ່? ໂອ້ຍ ທຳມະດາ ອາກາດກໍຮ້ອນໆຢູ່ ມັນບໍ່ໄດ້ໜາວ. ໂອ້ ນັ້ນລະເອື້ອຍເອີຍ. ໂອເຄ ໂອເຄ ຊັ້ນແຫຼະ ຢູ່ດີມີແຮງເດີ. ເອົາ ໂອເຄ ເອົາ ເອົາ ສະບາຍດີ ໂອເຄ ໂອເຄ. ໂອເຄເນາະ ພີ່ນ້ອງເອີຍ ກະຄືທາງແມ່ນ້ອງສົມໂອເນາະ ລາວກະໄດ້ຍິນຄລິບມື້ວານນີ້ເນາະ ກະຄືເລື່ອງທາງສາວໂມຫັ້ນແຫຼະເນາະ ກະລາວກະ ລາວໄປເບິ່ງຄລິບແລ້ວລາວກະວ່າ ໂອ້ຍ ມັນບໍ່ແມ່ນຄວາມຈິງວ່າຊັ້ນເນາະ. ທາງສາວນວນກະຄິດຢູ່ເນາະວ່າມັນບໍ່ແມ່ນຄວາມຈິງ ແຕ່ວ່າກະປ່ອຍລາວເວົ້າ ເພາະວ່າຮູ້ທາງແມ່ນ້ອງສົມໂອນະຕ້ອງເຂົ້າໄປເບິ່ງຢູ່ແລ້ວເນາະ ເພາະວ່າເຮົາກະປ່ອຍ ມັນກະທົ່ວໂລກເນາະ ເວົ້າຊັ້ນຊະ ພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນກະອາດຊິຮູ້ຢູ່ເນາະ. ກະເລີຍອັນນ່າ ວ່າຊິໂທບອກລາວຫັ້ນແຫຼະ ວ່າເລື່ອງເສື້ອຜ້າໜ້າແພເນາະ ເພາະວ່າທາງສາວໂມກະ ລາວໃຫ້ເກັບອອກເນາະ ທີແລກໃຫ້ທາງສາວນວນນີ້ເກັບເອົາເສື້ອຜ້າໜ້າແພຂອງແມ່ນ້ອງສົມໂອນີ້ໄປໃຫ້ນ້ອງສົມໂອເນາະ ແຕ່ທາງສາວນວນວ່າ ເຈົ້າໄປເກັບໄປຕອນນີ້ ເພາະວ່າຂ້ອຍຊິເມືອແລ້ວ ຂ້ອຍກະຊິເອົາເສື້ອຜ້າໜ້າແພນີ້ໄປໄວ້ອັນເຮືອນນ້ອງສົມໂອ ເຮືອນລູກສາວລາວ ຖ້າເຈົ້າວ່າຊິໃຫ້ອອກເດືອນນີ້ ເດືອນນີ້ເນາະ. ວ່າທາງສາວນວນກະວ່າ ຫຼັງຈາກທີ່ຊິເອົາເສື້ອຜ້າໄປໃຫ້ນ້ອງສົມໂອແລ້ວ ກະວ່າຊິໂທໄປບອກ ແຈ້ງທາງແມ່ນ້ອງສົມໂອຫັ້ນແຫຼະເນາະ ກະເລີຍພໍດີທາງແມ່ນ້ອງສົມໂອເພິ່ນກະໂທມາພໍດີເນາະ ພີ່ນ້ອງເອີຍ ເລື່ອງທາງສາວໂມອອກມາເວົ້າມື້ວານນີ້ເນາະ ທຸກສິ່ງທຸກຢ່າງທີ່ລາວຊ່ອຍກະຄືຄວາມຫວັງດີເນາະ ແລ້ວກະລາວກະຊ່ອຍຕະຫຼອດ ຕາມທີ່ລາວເວົ້າເນາະ ອັນນີ້ຄືລາວກະອາດຊິພູດຄວາມຈິງແຫຼະ ເພາະວ່າທາງລາວກະຈົນວ່າສາບານກັບສາວນວນແລ້ວເນາະ ອັນນີ້ກະມັນກະອາດຊິແມ່ນຄວາມຈິງ ຫຼື ຈັ່ງໃດເນາະ ເພາະວ່າເຮົາກະຢູ່ລະຫວ່າງກາງເນາະ ກະຟັງສອງກ້ຳສອງຝ່າຍ ເພິ່ນໂອ້ລົມກັນຫັ້ນແຫຼະເນາະ ພີ່ນ້ອງເນາະ. ເອົາ ກະຖືວ່າຈົບເນາະ ພີ່ນ້ອງເນາະ ກະຊິບໍ່ກ້າວກ່າຍເນາະ ບາດນີ້ໃຫ້ທາງສາວໂມກ້າວກ່າຍເຖິງທາງແມ່ນ້ອງສົມໂອເນາະ ໃຫ້ເພິ່ນຍຸຕິເນາະ ພີ່ນ້ອງເນາະ ຕ່າງຄົນຕ່າງຢູ່ ບາດນີ້ ເພາະວ່າທາງແມ່ນ້ອງສົມໂອລາວກະມີງານມີການເປັນສ່ວນຕົວຂອງລາວແລ້ວເນາະ ແລະກະມີທາງເຖົ້າແກ່ເພິ່ນກະດີວ່າຊັ້ນເນາະ ພາໄປທ່ຽວໄປຫຍັງ ທາງເຮົາກະໄດ້ຍິນແບບນີ້ກະດີໃຈນຳເພິ່ນເນາະ ພີ່ນ້ອງເນາະ ເພາະວ່າເພິ່ນກະຕັ້ງມົກຕັ້ງໃຈເຮັດວຽກເຮັດງານ ແລະເພິ່ນກະວ່າ ໂອ້ຍ ສະໜຸກສະບາຍວ່າຊັ້ນເນາະ ເອົາ ດີໃຈນຳເພິ່ນ ຂໍໃຫ້ເພິ່ນຕັ້ງມົກຕັ້ງໃຈເຮັດວຽກເຮັດງານຂອງເພິ່ນໃຫ້ດີທີ່ສຸດຄືເວົ້າຫັ້ນແຫຼະເນາະ ພີ່ນ້ອງເອີຍ. ທາງສາວນວນກະ ໂອ້ຍ ດີໃຈ ໄດ້ຍິນຂ່າວດີໆກະດີໃຈເນາະ ດີກວ່າວ່າ ໂອ້ຍ ສາວນວນເອີຍ ວ່າຊັ້ນ ຂ້ອຍຢູ່ບໍ່ໄດ້ແລ້ວ ວ່າຊັ້ນເນາະ ມາຮັບຂ້ອຍແດ່ນະ ໂອ້ຍເນາະ ທາງສາວນວນເມື່ອຍນຳເນາະ ເພາະວ່າເຈີຫຼາຍຄົນແລ້ວ ພີ່ນ້ອງເອີຍ. ແຕ່ຄືເວົ້າຫັ້ນແຫຼະ ມັນກະບໍ່ແມ່ນແບບຄົນອາຍຸຫຼາຍຄືລາວເນາະ ເພາະວ່າເດັກນ້ອຍໄວລຸ້ນ ຄືເວົ້າຫັ້ນແຫຼະ ຫາງານຫາການໃຫ້ກະບໍ່ຢາກຢູ່ ແລະກະບໍ່ຢາກທົນເນາະ ທຸກຄົນເນາະ ບໍ່ຢາກທົນປານໃດ ກະບໍ່ຄືລາວນີ້ຜ່ານປະສົບການຫຼາຍສິ່ງຫຼາຍຢ່າງເນາະ ທາງແມ່ນ້ອງສົມໂອລາວກະເລົ່າໃຫ້ຟັງ ເຮັດວຽກເຮັດງານການຫຍັງກະລາວເຄີຍຜ່ານມາເບິດທຸກຢ່າງແລ້ວ ພີ່ນ້ອງເອີຍ. ເອົາ ຈັ່ງໃດກະຄືຊິປະມານນີ້ແຫຼະເນາະ ພີ່ນ້ອງເນາະ ສຳລັບແມ່ນ້ອງສົມໂອກັບສາວໂມ ຕ່າງຄົນຕ່າງຢູ່ບາດນີ້ເນາະ ບໍ່ໃຫ້ກ້າວກ່າຍເຖິງກັນແລະກັນເນາະ ຈົບໃນຄລິບນີ້ເນາະ ພີ່ນ້ອງເອີຍ. ຈັ່ງໃດກະທາງສາວນວນກະເວົ້າຜິດເວົ້າຖືກ ຜິດພາດປະການໃດກະຂໍໂທດຂໍອະໄພ ເວົ້າບໍ່ນົວ ຫົວບໍ່ມ່ວນເນາະ ພີ່ນ້ອງເນາະ ເວົ້າບໍ່ຖືກຕ້ອງຄຳໃດກະຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເດີເນາະ. ຈັ່ງໃດກະຝາກທຸກໆຄົນກົດໄລກົດແຊ ແລ້ວກະກົດຕິດຕາມໃຫ້ທາງສາວນວນແດ່ເດີ ພໍ່ແມ່ພີ່ນ້ອງເອີຍ ພໍມີກຳລັງໃຈສູ້ຕໍ່ເນາະ. ສຳລັບຄລິບນີ້ໄປແລ້ວ ພໍ່ແມ່ພີ່ນ້ອງເອີຍເນາະ ພົບພໍ້ກັນຄລິບໜ້າ ຂໍກ່າວຄຳວ່າສະບາຍດີ.